ນີ້ລວບລວມນີ້ ເງິນສົມທົບຕອນນີ້ນີ້ ໄມ້ນີ້ໜ້າຈະພໍແລ້ວເນາະ. ແມ່ນ ພໍ. ໄມ້ຊຸດໂຄງຮ່າງນີ້ແຫຼະພີ່ນ້ອງເອີຍ ແຕ່ວ່າວົງກົບປະຕູໜ້າຕ່າງບໍ່ກ່ຽວໄດ໋ໂຕນີ້ນີ້. ກັບອັນເຄສຂອງທາງນ້ອງອອຍເດີພີ່ນ້ອງເດີເນາະ ລ່າສຸດນີ້ທາງນ້ອງອອຍກະແຈ້ງມາວ່າ ເພິ່ນແຊັດມາບອກທາງບໍ່ຊຽງ ທາງນ້ອງເພິ່ນຜ່າຕັດຮຽບຮ້ອຍແລ້ວພີ່ນ້ອງເອີຍ. ເອີ ຄົນງາມມາແລ້ວ. ໄດ້ຢູ່ເນາະ. ເອີ ຄົນງາມ ຫາກໍມາແຕ່ສວນ. ອໍ ນີ້ຂຶ້ນເຮືອນຂຶ້ນຊານ. ໝໍຂ້າວ. ມາ ມື້ນີ້ເປີດພາບມາພົບເຈີກັບທາງບ່າວບຸນບ້ານປ່າ ມື້ນີ້ພີ່ນ້ອງເນາະ ກັບບັນຍາກາດລົມພັດ ລົມຕ່າວ ເຢັນພີ່ນ້ອງເນາະ. ຄັນເວົ້າແລ້ວກະຫາວໄດ້ບາດນີ້ເນາະ. ຢາກນອນແລ້ວ ລົມພັດເນາະ. ເອົາ ກະມື້ນີ້ເປັນມື້ວັນອັງຄານເດ້ ມື້ນີ້ພີ່ນ້ອງເນາະ ວັນອັງຄານ ແລ້ວກະເຮົາມາຢືນມານັ່ງເນາະ ມາພົບມາເຈີກັນກະຢູ່ຈຸດທີ່ໃກ້ເຮືອນ ຂ້າງເຮືອນຂອງທາງນ້ອງໃຈດີ. ເພາະວ່າມື້ນີ້ຈະເປັນມື້ດີມື້ງາມເດ້ ມື້ນີ້ເນາະ. ແມ່ນນະ. ບໍ່ບຸນ ມື້ດີມື້ງາມ ມື້ ສະບາຍດີເດີ ສັນວັນດີມື້ເນາະ ທາງຄອບຄົວຂອງທາງນ້ອງໃຈດີພີ່ນ້ອງເອີຍເນາະ. ເອົາເນາະ ສະບາຍດີເດີພີ່ນ້ອງເດີເນາະ ເບິດສຸຂູສຸຄົນເນາະ. ກະວ່າຊິມາເບິ່ງທາງນີ້ແຫຼະພີ່ນ້ອງເນາະ ມາຕຽມຄວາມພ້ອມມີຫຍັງແດ່ ເປັນຈັ່ງໃດເນາະ ຫຼັງຈາກຊ່າງເຮົາແລ້ວ ແລະ ເມືອແລ້ວຍັງບໍ່ໄດ້ເຂົ້າມາສ່ອງມາແອ່ນເບິ່ງຢູ່ ຈັກເປັນຈັ່ງໃດ. ເຮືອນຊານລານຊ່ອງເພິ່ນທຳຄວາມສະອາດດຶກມາກໆບໍ່ພີ່ນ້ອງ ຫຼືວ່າຮົກເຮື້ອເຍື່ອໃຍ. ໄດ້ຂຶ້ນເບິ່ງຄືກັນມື້ນີ້ວ່າເນາະ ມີຫຍັງແດ່ ຍັງບໍ່ທັນໄດ້ເຂົ້າໄປຄືກັນເນາະ. ນັ້ນກ່ອນ ດຽວຂຶ້ນໄປສ່ອງເບິ່ງ ໂດຍ ເນາະ. ແໜ້ນໜາຖາວອນເນາະ ເຮືອນລາວນີ້ກະງາມ ຄັກຢູ່ ເບິດເທົ່ານີ້ ສຸດແລ້ວພີ່ນ້ອງເອີຍ ມີແຕ່ດູແລຮັກສາເອົາບາດນີ້ ຕໍ່ເຕີມເອົາ ຄັນວ່າຢາກໄດ້ຫຍັງຕ່າງໆກະເນາະ. ແມ່ນ. ມີແຕ່ວ່ານັ້ນແຫຼະພີ່ນ້ອງ ທາງແມ່ນ້ອງໃຈດີຄືວ່າໄປຕະຫຼາດບໍ່? ໄປຕະຫຼາດບໍ່? ໄປຕະຫຼາດໄປຊື້ແນວຢູ່ແນວກິນ ຈັກໄປກັບໃຜໄດ້ ຫຼືວ່າໄປນຳລາວເອງບໍ່ ຫຼືວ່າທີມງານພາໄປ? ບໍ່ ຢ້ານໄປກັບນ້າສາວເພິ່ນ ໄປກັບນ້ອງສາວເພິ່ນ ນ້ອງສາວລາວບໍ່ເນາະ. ໄປກັບທາງອັນນັ້ນບໍ່ເນາະ. ທາງນ້ອງໃຈດີກະທາງບ່າວເຜິ້ງສຳພາດຢູ່ພີ່ນ້ອງເນາະ. ໃຊ່ ພໍ່ນ້ອງໄຊໂທມາຍັງ ຮັບໂລດແຫຼະ. ໂລ ສະບາຍດີ. ຢູ່ໃສ? ຢູ່ເຮືອນນ້ອງໃຈດີ. ເອີ ຄິດວ່າຢູ່ຫັ້ນເຈົ້າ. ເຂົ້າຊະບໍ່? ອໍ ກັບເຂົ້າກັບນ້ຳເນາະ. ໂດຍໆ ທາງວ່າບຸນຄົງພີ່ນ້ອງເອີຍເນາະ ລາວໂທມາຫຼິ້ນນຳ. ພໍດີຫັ້ນແຫຼະພີ່ນ້ອງ ທາງບ່າວບຸນບ້ານປ່າຍັງບໍ່ທັນໄດ້ມີໂອກາດຖາມພູດຄຸຍນຳກັນ ເພາະວ່າຫຼັກໆເລີຍນີ້ ຈະເປັນເຄສຂອງທາງນ້ອງປັອບນີ້ແຫຼະ. ມື້ວານນີ້ເຂົ້າໄປກໍຖາມທາງນ້ອງເພິ່ນກໍຍັງແບບບໍ່ຄ່ອຍຮັບຮູ້ເລີໆແດ່ ທາງນ້ອງເພິ່ນກໍຈຳໄດ້ແດ່ບໍ່ໄດ້ແດ່. ງົບນີ້ແຫຼະບ່າວບຸນເນາະ ເປັນຈັ່ງໃດແດ່ ທາງງົບບ້ານນ້ອງປັອບເຮົາລວບລວມແລ້ວມີເທົ່າໃດແລ້ວດຽວນີ້ນະ? ກໍຕາມວ່າກັນມື້ນັ້ນກໍມີປະມານ 30 ໜ້ອຍໆນີ້ຕິ ເພາະວ່າທາງຂ້ອຍມີຢູ່ 19 ເດ້. ເຈົ້ານຳ 19 ລ້ານເນາະ. ແມ່ນ. ນຳຂ້ອຍຢູ່ 3 ລ້ານກັບ 1 ແສນ. ນຳບ່າວບຸນສາລະວັນ 5 ບໍ່? 5 ລ້ານບໍ່ ນຳບ່າວບຸນສາລະວັນ ກໍເປັນ 24 ເດ້ເນາະ. ທາງບ່າວປ້ອງເທົ່າໃດ? 3 ບໍ່? 3 ບໍ່? ຕາມນີ້ນ້ອງປັອບເມື່ອວານຄືວ່າ 3 30 ໜ້ອຍໆນີ້ນະ. ກໍພໍໄດ້ແຕ່ໄມ້. ສະຫຼຸບແລ້ວນີ້ ລວບລວມນີ້ ເງິນສົມທົບຕອນນີ້ນີ້ ໄມ້ນີ້ໜ້າຈະພໍແລ້ວເນາະ. ແມ່ນ ພໍ. ໄມ້ຊຸດໂຄງຮ່າງນີ້ແຫຼະພີ່ນ້ອງເອີຍ ແຕ່ວ່າວົງກົບປະຕູໜ້າຕ່າງບໍ່ກ່ຽວໄດ໋ໂຕນີ້ນີ້ ສະເພາະໄມ້ ພວກໄມ້ເສັ້ນ ໄມ້ຄື ໄມ້ຄາງນີ້ເນາະ. ເຮືອນລາວນີ້ຊິເອົາກວ້າງຊ່ຳໃດຊັ້ນ? ອັນນີ້ກໍຍັງບອກບໍ່ໄດ້ເດ້. ເອົາ ເຮືອນເກົ້າຕົ້ນກໍຊິຊ່ຳກັນນີ້ເນາະ. ປະມານນີ້ແຫຼະ. ມັນຊິຢູ່ໃນຂະໜາດດຽວກັນນີ້ແຫຼະ ຂ້ອຍເບິ່ງເນາະ. ແມ່ນ ເພາະວ່າມັນເຮັດໄດ້ ມັນງົບມັນບໍ່ມີເນາະ. ເຮົາຊິເອົາໃຫຍ່ກວ່ານີ້ ມັນຍັງເພີ່ມງົບໄປອີກແລ້ວ. ໂອ້ ແຕ່ນີ້ກໍຍັງນັ້ນພໍແຮງແຫຼະ. ມີແຕ່ ຄັນນັ້ນກໍມີແຕ່ປະມານຊ່ຳເຮືອນນ້ອງໃຈດີນີ້ແຫຼະ. ໂອ້ຍ ຊ່ຳນີ້ກໍໂອເຄແລ້ວ. ໂອ້ຍ ເນາະ ຊ່ຳເຮືອນນ້ອງໃຈດີ. ແຕ່ວ່າເຮົາກໍບໍ່ຕ້ອງເຮັດຫ້ອງ ເຮັດແຕ່ຫ້ອງດຽວປະມານນັ້ນ. ກັ້ນຫ້ອງດຽວເນາະ ປ່ອຍຫ້ອງໂຖເລີຍເນາະ. ແມ່ນ ຢູ່ໄດ້ຢູ່ດອກ ເພິ່ນກໍບໍ່ໄດ້ຊີຣຽສເລື່ອງນີ້ປານໃດເນາະ. ບໍ່ໄດ້ປານໃດນະທາງນີ້. ຖືວ່າສະບາຍ ສະບາຍ ຕາມເພິ່ນຄິດອອກມາ. ຫັ້ນແຫຼະພີ່ນ້ອງ ກໍຊິຢູ່ໃນລາວໆປະມານນີ້ແຫຼະຊະເນາະ ເຮືອນເກົ້າເສົາ ກັບໜຶ່ງມານີ້ເຮົາກໍເລື່ອງງົບເນາະ ເພາະວ່າຊ່ວງນີ້ກໍມີຫຼາຍເຄສ ກ່ຽວກັບຫຼາຍຢ່າງໃນແນວແດ່ ຈັກຜູ້ໃຫຍ່ເພິ່ນກໍຢາກ ຈັກຊິຊ່ອຍເຄສໃດຫັ້ນນະພີ່ນ້ອງ ຄັນຊິເວົ້າກໍ ເພິ່ນກໍຊ່ອຍຫຼາຍມາແລ້ວ ມັນກໍບໍ່ຕິແລ້ວພີ່ນ້ອງເນາະ. ກັບອັນເຄສຂອງທາງນ້ອງອອຍເດີພີ່ນ້ອງເດີເນາະ ລ່າສຸດນີ້ທາງນ້ອງອອຍກະແຈ້ງມາວ່າ ເພິ່ນແຊັດມາບອກທາງໝູ່ຊຽງ ທາງນ້ອງເພິ່ນຜ່າຕັດຮຽບຮ້ອຍແລ້ວພີ່ນ້ອງເອີຍ. ຜ່າຕັດອອກມາຟັກຟື້ນຢູ່ໂຮງໝໍເຊໂປນຕອນນີ້ນີ້ ເຈັບປວດ ໂອ້ຍ ທໍລະມານວ່າຊັ້ນ ຈົນວ່າບໍ່ຢາກມີຊີວິດຢູ່ວ່າຊັ້ນພີ່ນ້ອງເນາະ. ຈັກເຈັບສ່ຳໃດແລ້ວພີ່ນ້ອງ ແຕ່ວ່າກະຟັກຟື້ນມາແລ້ວ ວ່າຊິເດີນທາງລົງໄປກະຟັງເບິ່ງຊ່ວງປະມານທ່ຽງໆພຸ້ນແຫຼະພີ່ນ້ອງເອີຍ ຄັນວ່າໄດ້ລົງໄປ ກໍຢາກໄປຢ້ຽມຢາມຖາມຂ່າວທາງນ້ອງເພິ່ນຢູ່ເນາະ. ຕອນນີ້ກະຍອດຄ່າຮັກສາ ຫຼືວ່າທາງນ້ອງເພິ່ນຂໍຄວາມຊ່ວຍເຫຼືອກະຍັງບໍ່ທັນໄດ້ມີຈັກກີບຈັກບາດພີ່ນ້ອງເອີຍເນາະ. ມີແຕ່ບໍ່ຊຽງຊິລົງໄປຢ້ຽມຢາມ ໃຫ້ທາງປ້າລຸງ FC ຕິດຕາມເບິ່ງນຳກັນແຫຼະພີ່ນ້ອງ. ນ້ອງເພິ່ນຜ່າຕັດມາແລ້ວພີ່ນ້ອງ ຄ່າຜ່າຕັດປິ່ນປົວນັ້ນ 5 ເຖິງ 6 ລ້ານກີບ ແຕ່ວ່າລວບລວມຄ່າຟັກຟື້ນ ຄ່າຢູ່ຄ່າກິນນີ້ປະມານ 8 ລ້ານ ທາງນ້ອງເພິ່ນວ່າແຈ້ງມາຕາມທີ່ແພດໝໍເພິ່ນແຈ້ງບອກທາງນ້ອງ ແລ້ວນ້ອງເພິ່ນແຈ້ງມາບອກທາງໝູ່ຊຽງຕໍ່ອີກພີ່ນ້ອງເນາະ. ແຕ່ວ່າຍອດສົມທົບ ຫຼືວ່າການຊ່ວຍເຫຼືອທາງນ້ອງເພິ່ນນີ້ຍັງບໍ່ທັນມີ ແຕ່ວ່ານຳບໍດີນີ້ຄືວ່າມີຢູ່ເທົ່າໃດ ມີຢູ່ 2 ລ້ານກີບບໍ ປະມານນີ້ແຫຼະພີ່ນ້ອງ ຕາມລາວແຈ້ງມາເມື່ອວານນີ້ເນາະ. ກໍຈົບຈາກນີ້ກໍຊິໄດ້ລົງໄປເບິ່ງທາງນ້ອງເພິ່ນພຸ້ນແຫຼະພີ່ນ້ອງເນາະ ເບິ່ງນຳກັນ ເປັນກຳລັງໃຈທາງນ້ອງເພິ່ນເນາະ. ຢູ່ກັບແມ່ສອງຄົນ ແມ່ກໍເຖົ້າຫູກໍໜວກ ໂອ້ຍ ເຈົ້າຂອງບັດມາເຈັບມາປ່ວຍຊ້ຳເນາະ. ຢາກໃຫ້ພີ່ນ້ອງ FC ເຮົາມອງເຫັນທາງນ້ອງເພິ່ນນີ້ເດີພີ່ນ້ອງເນາະ. ຝາກຍູ້ທາງໃຫ້ກຳລັງໃຈທາງນ້ອງເພິ່ນແດ່ພີ່ນ້ອງເນາະ. ຈາກນີ້ລົງໄປກໍເກືອບ 30 ພຸ້ນແລ້ວເນາະ ເກືອບ 30 ກິໂລ ໄກເຕີບຢູ່ເດ້ພີ່ນ້ອງ. 30 ປາຍ ໄປກັບກໍ 60. ແມ່ນ ເພິ່ນຊິລົງໄປຢ້ຽມໄປຢາມລາວ ແລະທີມງານເຮົາກໍໄປ ຄັນລົງໄປພຸ້ນກໍໄປຢ້ຽມໄປຢາມນ້ອງເພິ່ນ ຫຼືວ່າກັບມາເຮືອນກໍຈັ່ງໄປຢ້ຽມຢາມຖາມຂ່າວນ້ອງລາວ. ໂດຍ ໂດຍ. ເປັນໝູ່ກັນກັບນ້ອງປັອບວ່າຊັ້ນ. ເປັນໝູ່ກັນກັບນ້ອງປັອບ ເຄີຍເຮັດງານນຳກັນຢູ່ບ້ານດົງ ເຄີຍກິນດິບກິນສຸກນຳກັນວ່າຊັ້ນ. ທາງນ້ອງປັອບເພິ່ນເວົ້ານັ້ນກໍເລີຍວ່າ ໂອ້ ຮູ້ຈັກກັນ ກໍທາງນ້ອງປັອບກໍວ່າຢາກໄປຢ້ຽມໄປຢາມໝູ່ຢູ່ ຫາກວ່າບໍ່ມີລົດພີ່ນ້ອງເອີຍ. ຈັກຊິຈັ່ງໃດແຫຼະ ລໍນ້ອງເພິ່ນມາພຸ້ນບໍ່ ຫຼືວ່າຈັ່ງໃດ ດຽວໄດ້ຄຳຕອບນຳກັນພີ່ນ້ອງ. ລົງໄປມື້ນີ້ແຫຼະ ໝໍເພິ່ນຊິໃຫ້ນອນຈັກຄືນ ຫຼືວ່າຈັ່ງໃດ ກໍຂຶ້ນຢູ່ກັບຮ່າງກາຍທາງນ້ອງເພິ່ນ ວ່າກັນເນາະພີ່ນ້ອງເນາະ. ການໃຊ້ຈ່າຍກໍທາງນ້ອງລາວວ່າຢືມເງິນທາງເອື້ອຍໄປກ່ອນ 5 ລ້ານມື້ນັ້ນ 5 ລ້ານກີບ ຊິໄດ້ແລ້ວພີ່ນ້ອງ. ເຮົາກໍຊ່ອຍເທົ່າທີ່ເຮົາຊ່ອຍໄດ້ເນາະ ບໍ່ບຸນເນາະ. ຂ້ອຍກໍເມື່ອວານນີ້ຂ້ອຍກໍແລ່ນລົງໄປພຸ້ນ ກັບໄປກັບມາກໍເກືອບ 60 ກິໂລປາຍພຸ້ນແຫຼະ ກັບໄປກັບມາພີ່ນ້ອງເອີຍ. ແຕ່ວ່າຢາກເບິ່ງເນາະ ເຮັດຈັ່ງໃດ ລົມ ເນາະ. ອັນນ່າ ບັດນີ້ໄມ້ໄດ້ສາສັ່ງແລ້ວບໍ່? ຍັງນະ ເພາະວ່າທາງອາຈານລາວໄປສັ່ງມາໃຫ້ໂຮງຮຽນນີ້ກໍທັນໄດ້ມາ. ມັນເພາະວ່າຈົບໂຕນີ້ ຈົບໂຕນີ້ ແລ້ວກໍຈັ່ງອັນນັ້ນນະ ພໍດີແລ້ວເມືອບ້ານ ເພາະວ່າມື້ອື່ນມື້ຮືກໍເມືອແລ້ວ. ເພາະວ່າຟັງເບິ່ງພຸ້ນແຫຼະ ວັນສຸກເຂົາວ່າ ເພາະວ່າມາດົນນີ້ເດ້ ວ່າວັນສຸກ ຊິເຂົ້າ 2 ທິດນະ ວ່າວັນສຸກວ່າຊິເດີນທາງເມືອກ່ອນນະພີ່ນ້ອງ ຈະເມືອຈັກສອງມື້ຄືເກົ່າແລ້ວ ຍັງ ໜ້າຈະວັນພະຫັດ ປະມານນັ້ນ ພະຫັດນີ້ແຫຼະ ເມືອກ່ອນ ມັນເຄິ່ງເດືອນນະ ວ່າແຫຼະ ມີແຕ່ຄົນດົນໆມາຊ່ວງ ມັນດືດງານ ວຽກງານນີ້ແຫຼະພີ່ນ້ອງ ວຽກງານກໍແມ່ນ ມີແຕ່ດົນໆເບິດເລີຍ ແຕ່ລະຜູ້ແຕ່ລະຄົນ ອອກສູ່ວຽກສູ່ງານເນາະ. ທາງບໍ່ຕຽງກໍເດີນທາງວ່າຊິຂຶ້ນໄປເໜືອແລ້ວມື້ອື່ນນີ້ກະພີ່ນ້ອງເອີຍ. ເດ້ ລາວແຈ້ງມາຢູ່ນີ້ ວ່າຊິໄປເມືອງລ່ອງແຈ້ງພຸ້ນແຫຼະ ລ່ອງແຈ້ງ ທາງເຂົາເຈົ້າຕິດຖ້ຳ ກຳລັງຄົ້ນຫາຢູ່ໃນຕອນນີ້ແຫຼະພີ່ນ້ອງເອີຍ. ຈັ່ງແຈ້ງບອກທີມງານວ່າໃຜຊິຂຶ້ນນຳກະຂຶ້ນ ແຕ່ວ່າເຮົານີ້ຢ້ານບໍ່ໄດ້ຂຶ້ນດອກພີ່ນ້ອງ ເຮັດງານຢູ່ພີ້ແຫຼະ ຄືເກົ່າຫັ້ນແຫຼະ. ມີແຕ່ຈົບຈາກທາງອັນເຮືອນນ້ອງລຽງກ່ອນໄມ້ເນາະ. ແມ່ນ ຈັ່ງສ້າງແລ້ວຈັ່ງລຳລຽງໂຕນີ້ເນາະ. ແມ່ນ. ອໍ ພໍດີລະ ມາຈາກບ້ານນະ. ໂດຍ. ນີ້ຊິເມືອບ້ານ ມາບ້ານມາສັ່ງແມ່ນໂອເຄເລີຍ ຕິດຕາມຕົວນັ້ນເລີຍເນາະ. ເລື່ອງຊ່າງນີ້ກໍມີຢູ່ເດີ ຊ່າງເດີ ມີຢູ່. ມີບໍ່? ຄັນວ່າຢາກອັນເຮັດແບບວ່າພ້ອມກັນຫັ້ນນະ. ທາງຊ່າງລາວເຮັດຫ້ອງນ້ຳເພື່ອນ້ອງອອນນີ້ກໍຄັກພີ່ນ້ອງເອີຍ ງາມ. ແລ້ວກໍທາງບ້ານເວົ້າຕະໂລະນີ້ກໍຄັກ ອັນນັ້ນກໍທາງບໍ່ຈັນເຮັດນະ. ມັນບໍ່ອຶດດອກຊ່າງ. ງາມໆ ຄັກຢູ່. ເພາະບາງເທື່ອກໍຊ່າງກໍບາງກົດລາຄາເຮົາເດ້. ເອີ ກໍກົດຢູ່ ແຕ່ມັນບໍ່ອຶດຫັ້ນນະ ຕອນນີ້ມັນບໍ່ມີເງິນຈ້າງເພິ່ນຫັ້ນແຫຼະ. ແຕ່ວ່າບໍ່ມີເງິນຈ້າງຢູ່ແລ້ວເນາະ. ແຕ່ບາງຊ່າງເຮົາສາມາດ ເຮົາຕໍ່ລາຄົງລາຄາທີ່ຕ່ຳກໍເປັນໄປໄດ້ນະ. ກໍບໍ່ຮູ້ຄືກັນວ່າຊ່າງໃດ ຄືກັນກັບເຮົາຊື້ອຸປະກອນນີ້ແຫຼະ. ຮ້ານໜຶ່ງກໍກິນຂາດລອຍວະ. ຄືວ່າຮ້ານໃກ້ໆນີ້ ຄືວ່າລາຄານີ້ຕິ. ມາຂ້າມມາຕົງຂ້າມ ແບບວ່າລາຄາໜຶ່ງບໍ່? ບາງເທື່ອຫ່າງກັນ 30 ພັນຊີ້ເນາະ. ອັນດຽວກັນ ໄມ້ອັນດຽວກັນ. ແມ່ນນັ້ນແຫຼະ. ກິນຂາດລອຍ. ເອີຍເນາະ ເອົາຊະເນາະ ມີແຕ່ວ່າປະມານນີ້ຊະພີ່ນ້ອງເນາະ ເຄສຂອງທາງນ້ອງປັອບ ມີແຕ່ເຮົາຕິດຕາມເລື່ອງໄມ້ກ່ອນເນາະ ແຕ່ວ່າຍອດສົມທົບກໍຍັງບໍ່ທັນໄດ້ມີມາເພີ່ມນຳ ບໍ່ແຊງກໍມີຢູ່ 3 ລ້ານ 1 ແສນກີບ ເກັບໄວ້ລວມໆກັບທີມງານຊື້ໄມ້ຊື້ຫຍັງໃຫ້ລາວແຫຼະພີ່ນ້ອງ ເຮືອນຊານລ້ານແປ້ນເນາະ. ເອົາ ບັດນີ້ໄປເບິ່ງລອບໆ ບ້ານເຮືອນຊານຂອງທາງນ້ອງໃຈດີກ່ອນ ເພື່ອກະກຽມມື້ອື່ນ ມື້ດີມື້ງາມ ມື້ສິລິມຸງຄຸນ ແລະ ມື້ອື່ນນີ້ພີ່ນ້ອງເນາະ. ຂຶ້ນແລ້ວບັດນີ້ພີ່ນ້ອງເອີຍ ເບິ່ງກ່ອນເນາະ ເພິ່ນປັດກວາດປັດເປົ່າ ແມງໃຍຂີ້ເຫຍື້ອອອກແລ້ວບໍ່? ອ່ະ ແລ້ວເດີ ບໍ່ບຸນເດີ. ໂດຍ ໄປ ເນາະ ສະບາຍດີເດີພີ່ນ້ອງ. ລອບໆເບິ່ງກ່ອນ ແລ້ວກໍຈັ່ງພຸ້ນລະລົງໄປຫາທາງນ້ອງອອຍ ພີ່ນ້ອງເອີຍ ຕາມເບິ່ງນ້ອງໆເພິ່ນ. ອ່ະ ເບິ່ງເດີ ນີ້ຢູ່ຂ້າງຫຼັງອັນນີ້ເນາະ. ຄັບເບິດແລ້ວເນາະ ລືມມາມາກບາດນີ້. ເຮັດຄອງນີ້ເລີຍເນາະ ຄອງນ້ຳທະລັກ ມັນຊິເວົ້າກະ ໄດ້ຍິນວ່າພໍ່ລາວມາເດ້ພີ່ນ້ອງເອີຍເນາະ. ໄດ້ຍິນວ່າພໍ່ລາວມາພີ່ນ້ອງເອີຍ. ພໍ່ມາຫາບໍ່ ຊິມາຢູ່ນຳບໍ່ ຫຼືວ່າແນວໃດນີ້ເນາະ ກະຕ້ອງເບິ່ງໄດ໋ພີ່ນ້ອງເອີຍເນາະ. ບາງເທື່ອລາວກໍຕິດຕາມເບິ່ງໃນຄລິບ ໃນທາງນີ້ແຫຼະ ມາຢ້ຽມມາຢາມ ຄວາມຜູກພັນເນາະ ປົກກະຕິລາວແຫຼະພີ່ນ້ອງເອີຍ. ໂອ້ ສີສັນເນາະ ເທພື້ນ ແດງອອງຕອງຢູ່. ນີ້ ໄປ ດຽວເບິ່ງພຸ້ນລະພີ່ນ້ອງ ຕຽມເຄື່ອງຫຍັງແດ່ ມີຫຍັງແດ່ເນາະ ເພື່ອກະກຽມ ໂຕະເຕັນເນາະ. ຕ້ອງມີເດ້ໂຕນີ້ພີ່ນ້ອງ ພໍໄດ້ແຂກຄົນເພິ່ນໄດ້ນັ່ງ ແຕ່ວ່າຊິຫາຄົນໜ້ອຍຫຼືຄົນຫຼາຍນີ້ກໍວ່າກັນເດ້ນີ້. ເຈັບ ໃຊ່ ປາໂທ້ ມີໄຊຢູ່ນີ້ເລີຍນີ້ເນາະ. ນີ້ ໄອ້ດີນີ້ເນາະ. ໂອ້ ເສື້ອນ້ຳມັນອັນນີ້ເນາະ. ເອົາ ເບິ່ງກ່ອນເນາະ ເອົາ. ໂອ້ຍເນາະ ເປັນຈັ່ງໃດເນາະ ສ່ຳຮອດເຈົ້າສາວພຸ້ນເດ້ນີ້ເນາະ. ສະບາຍດີ. ອ້າວ ຢູ່ນຳກັນນີ້ບໍ່ຊານີ້? ໂດຍ ສະບາຍດີ. ໂອ້ ໂດຍໆ ເອົາເນາະ ມາອັບເດດເບິ່ງກ່ອນ ກ່ອນຊິຂຶ້ນເຮືອນ. ມື້ໃດແທ້ ມື້ອື່ນບໍ່? ໂດຍ. ດຽວໄປສຽງໜີບໄມກ່ອນ. ເອົາ ສະນັ່ງລົງຫັ້ນກ່ອນກໍໄດ້ຊະເນາະ. ໂດຍ ດຽວຈະຍ່າງອັນ ເອົາ ສະຫຼຸບແລ້ວນີ້ນອນຫ້ອງໃດນີ້ນະ? ຫ້ອງນັ້ນ. ຫ້ອງນີ້ທາງແມ່ເຈົ້າບໍ່? ໂດຍ. ເອີ ມັນຍັງສາດ ມັນຍັງຄືເປັນແບບຄິວໆແທ້ນີ້ ເນາະ ມັນຄືເປັນແບບນີ້ເນາະ. ຄືເປັນແບບຄິວໆແບບ ບໍ່? ເອີ ເນາະ ມັນກໍເປັນຄິວໆ ຂອງໃໝ່ໄປຈັກລອກນີ້ບໍ່? ໂອ້ ອາດຈະເຈັບ ເປັນນຳຂອງໃໝ່. ແປັບໜຶ່ງເດີ ເດີ. ພຸ້ນແຫຼະພີ່ນ້ອງ ຄັນວ່າມາສະແດງຄວາມຍິນດີນຳກະມື້ອື່ນພຸ້ນແຫຼະ. ມື້ນີ້ເຮົາມາເບິ່ງຄວາມພ້ອມມື້ນີ້ເນາະ. ໂດຍ ມື້ອື່ນນະບ່າວມາຕອນເຊົ້າເດີ. ຈັກໂມງກໍອັນຜູກແຂນນະ? ນະບ່າວຕ້ອງມາ 6 ໂມງ. ໂອ້ 6 ໂມງ. ອ້າວ ຊິບໍ່ລົ້ມຊະບໍ່? ນະບ່າວມາ 4 ໂມງກໍໄດ້ 5 ໂມງ. ເນາະ ໃຊ່ເນາະ. ຂໍອະນຸຍາດນັ່ງນຳນ້ອງເພິ່ນກ່ອນຊະພີ່ນ້ອງ ຈັກໜ້ອຍກ່ອນ. 6 ໂມງ. ອັນນ່າ ແມ່ເຈົ້ານັ້ນໄປຊື້ແນວກິນຊະບໍ່? ໂດຍ ຢ້ານ ໄປຕະຫຼາດຊະບໍ່? ໄປວຽດ ຢ້ານຊື້ໄກ່ ບໍ່ຮູ້ຄືກັນ. ໂອ້ ຊື້ຜັກແດ່ ຢ້ານລາວຊື້ຜັກ. ອັນນີ້ນ້ຳໃນອັນນີ້ເນາະ. ໂດຍ ຕຽມຄວາມພ້ອມພີ່ນ້ອງເອີຍ ນ້ຳດື່ມນ້ຳນັ້ນເລີຍແຫຼະ ນ້ຳຢູ່ນ້ຳກິນ. ອັນນັ້ນແມ່ນຫຍັງຊັ້ນ? ກ່ອງ. ໂອ້ ຜັດກະເພົາເນາະ ໃສ່ກ່ອງນີ້. ອໍ ຊິດີ ເຈົ້າໄປເອົາມາແລ້ວບໍ່ ເກັບໂຟມ ເກັບໂຟມເອົາໄວ້ໃສ່ເຂົ້າ ກັບເອົາໄວ້ເດ້. ມີແຕ່ກຽມແຕ່ມື້ນີ້ແຫຼະ ມື້ອື່ນກໍໃສ່ເຂົ້າ. ແມ່ນແຫຼະ ມື້ອື່ນນີ້ຕ້ອງເປັນມື້ກິນເດ້ ມື້ອື່ນນີ້ເນາະ. ໂດຍ ມື້ອື່ນຕ້ອງຕື່ນແຕ່ 3-4 ໂມງ ມື້ກິນ ເພາະວ່າໜຶ້ງເຂົ້າ. ໜຶ້ງເຂົ້າໜຶ້ງນ້ຳຊ່ອຍກັນແຫຼະນີ້ເນາະ. ໂດຍ ທາງນ້ອງໄຊກໍມາຢູ່ນີ້ບໍ່ ມື້ແລງ? ບໍ່ຈັກ. ເອີ ມາແລ້ວເນາະ ມາແຕ່ມື້ແລງກໍໄດ້ເນາະ. ຊິເປັນສ່ຽວກັນໄດ້ບັດນີ້ເນາະ. ເປັນໝູ່ບໍ່? ໂດຍ ໝູ່ກັນ. ເອີ ເປັນໝູ່ແລ້ວກັນເນາະ ລຸ້ນດຽວກັນນັ້ນແຫຼະພີ່ນ້ອງເອີຍ. ບາງເທື່ອກໍມາຕັ້ງແຕ່ຕອນແລງ ບາງເທື່ອກໍເປັນຄາວຽກກໍບໍ່ໄດ້ມາ ໜຶ້ງເຂົ້າໜຶ້ງນ້ຳແລ້ວໆ ຢູ່ເຮືອນເຮົາກ່ອນ ເຮັດວຽກເຮືອນ ເຮັດວຽກເຮືອນ ເຮັດວຽກສ້າງເຮືອນເຮົາແລ້ວກ່ອນ ຊ່ອຍທາງຄອບຄົວພໍ່ແມ່ຢູ່ເຮືອນກ່ອນເນາະ. ເປັນຫຍັງດອກ ທາງນີ້ກໍມີສາມສາວຢູ່ເນາະ ນ້ອງລ້ຽງ ນ້ອງແຕງຈິງ ສອງສາວ ຊ່ອຍກັນ ສີ່ ສາມສາວ ທັງໝົດເລີຍຊະ. ເອື້ອຍໃຫຍ່ເດ້ ທັງສາວສີຫຼໍ່ແຄ ລາວກໍຊ່ອຍຢູ່ດອກນັ້ນນະ ເຕັມທີ່ຢູ່ແລ້ວນະ. ຄັນເລື່ອງໜ້າງານນີ້ລາວບໍ່ອຽງພຸ້ນອຽງພີ້ດອກນະພີ່ນ້ອງ. ນ້ອງຫຼໍ່ແຄນະ ລາວຊ່ອຍວຽກຕະຫຼອດຢູ່ແລ້ວ ຂໍແຕ່ວ່າໄປບອກເພິ່ນເນາະ ໄປບອກວ່າເຮົາຂໍແຮງເຈົ້ານີ້ເດີເອື້ອຍເດີ ມື້ດີງາມຊ່ອຍເບິ່ງຈັບບາຍຊ່ອຍເຮົານີ້ແຫຼະ ເຮົາບໍ່ຮູ້ຫຍັງຫັ້ນນະ. ບາງເທື່ອກໍເອົາເຂົ້າມາໜຶ້ງຢູ່ເຮືອນລາວແດ່ ເພາະວ່າຢູ່ນີ້ມັນເຕັມເລີຍ ມັນຫຼາຍ ໜຶ້ງຢູ່ນີ້ແດ່ ໜຶ້ງຢູ່ເຮືອນແມ່ຕະກິງແດ່ ແມ່ເຖົ້າແດ່. ໂດຍ ໂດຍ. ແມ່ນຫຍັງ? ໃຜ? ໝາກພ້າວ. ໃຜນະ? ເອີ ໝາກພ້າວນະ. ຕົກໃຈເດ້ເມຍນະ. ນະ ໝາກພ້າວເຂົ້າມາແລ້ວ. ໃສ? ຢູ່ລຸ່ມນະ. ແສງເລີຍ ຂຶ້ນຢູ່ເຮືອນເລີຍເນາະ. ບໍ່ ຂຶ້ນເຮືອນເລີຍໄດ້ນະ. ໂອ້ ໝາກພ້າວ ໂອ້ຍ ຂ້ອຍຕົກໃຈເບິດ. ພຸ້ນເດ້ ເອີ ຄົນງາມມາແລ້ວ. ໄດ້ຢູ່ເນາະ. ເອີ ຄົນງາມ ຫາກໍມາແຕ່ສວນ. ອໍ ນີ້ຂຶ້ນເຮືອນຂຶ້ນຊານ. ໝາກພ້າວ ໝາກພ້າວກັບໝາກກ້ວຍເນາະ. ຍັງໝາກກ້ວຍເດ້ ໝາກ ໃຊ່ ໝາກກ້ວຍເຮົາ ໝາກກ້ວຍຫ່ຽວ ໝາກກ້ວຍເອົາຢູ່ສວນກໍໄດ້. ກ້ວຍກັບອ້ອຍເນາະ ແລ້ວກໍໝາກຫຸ່ງ ແມ່ນ ໝາກມີ້ ແມ່ນ ຫາມາເດີ. ຄັນບໍ່ເປັນນີ້ເດ້. ໂອ້ ຍັງນະ ໝາກຫຸ່ງໄດ້ບໍ່? ໝາກຫຸ່ງກໍໄດ້ຈັກໜ່ວຍໜຶ່ງ ຊອຍນົວ ແລ້ວກໍໝາກມີ້. ໂດຍ ໝາກມີ້ນີ້ເຮືອນແມ່ເຖົ້າເຈົ້ານີ້ ຕັດມາໂລດ. ໂດຍ ໜ່ວຍສຸກບໍ່ສຸກກໍເອົາມາໂລດ ພໍມາເປັນພິທີ. ໂດຍ ໂອ້ ເອົາ ບໍ່ນັ່ງແລ້ວຊະເນາະ ເອົາ ຢືນເວົ້າກໍໄດ້ພີ່ນ້ອງເອີຍ ຂໍອະນຸຍາດນຳເນາະ. ໂອເຄ ຄືວ່າຮູ້ສຶກວ່າເໝືອນສີຟ້າຝົນຄືຊິຕົກແທ້ນີ້ເນາະ. ໝາກພ້າວຫອມບໍ່ນີ້ລະ? ຫຶ? ຄືໜ່ວຍງາມແທ້ ໝາກພ້າວຫອມບໍ່ນີ້ນະ? ໂອ້ ນັ່ງນີ້ຢູ່ຫັ້ນ ລອງນັ່ງເບິ່ງຢູ່ຫັ້ນ. ຂໍອະນຸຍາດແຄປໜ້າຈໍກ່ອນພີ່ນ້ອງ. ຈັກໜ່ວຍນີ້ ເກົ້າບໍ່? ນັບເບິ່ງຢູ່ຫັ້ນ. ຄືຢາກ ຄັນນຳເກົ້ານີ້ດີເດ້ນີ້. ຈັກໜ່ວຍ? ເກົ້າ. ເກົ້າບໍ່? ໂອ້ ໂອ້ ເລືອກມາດີໆນີ້ເນາະ. ເບິ່ງ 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 ນັບໄດ້ບໍ່? ອ້າວ ຄືນັບຄື ກໍຊິປະມານ ເກົ້າ. ເອົາ ເກົ້ານີ້ແຫຼະເນາະ ເບິ່ງແລ້ວ ເກົ້າ ເກົ້ານີ້ແຫຼະ ພີ່ນ້ອງເພິ່ນເລືອກເອົາເກົ້າຢູ່ແລ້ວ. ເດີ ເດີ ເກົ້າ ເອົາມາພີ້ກ່ອນ ບາດນີ້ເຮົາ ແຕ່ອັນມາເບິ່ງຫ້ອງພີ້ກ່ອນ ມີຫຍັງແດ່ ຜ້າຫົ່ມຜ້າແພເດ້ຊັ້ນ? ກະມີຢູ່. ນອນແຫຼະ? ຍັງບໍ່ໄດ້ນອນ. ອໍ ນຶກວ່ານອນແລ້ວນະ. ຍັງ. ເປັນຜ້າຫົ່ມຜ້າແພ ເສື່ອຄາງນາງໝອນເນາະ ຄັນຊິເວົ້າກະ ແລ້ວກະອັນ ຕ້ອງເຮັດຜ້າຂວັນນຳເດ້ນີ້ເນາະ ເຮັດຜ້າຂວັນຜູກແຂນນຳບໍ່? ເຮັດແລ້ວນີ້ ຜູກແຂນນີ້ ຕັ້ງນີ້ແຫຼະນີ້ ນີ້ໃສ່ໝ່ອງກາງເລີຍນີ້ ໃສ່ໝ່ອງກາງເລີຍ ປະມານນີ້ແຫຼະເນາະ. ມີແຕ່ວ່າພັກເບິ່ງຊ່ວງແລງໆຊະເນາະ. ໂດຍ. ໄດ້ກາງເຕັນນຳຢູ່ບໍ່? ເຂົາວ່າກາງຢູ່ ເຂົາເວົ້າ. ກາງຢູ່ບໍ່? ໂດຍ. ກາງຢູ່ໜ້ານີ້ແຫຼະນີ້ເນາະ. ໂດຍ. ໜ້າບ້ານນີ້ແຫຼະພໍດີ ຫຼືວ່າຊິໃສ່ຂ້າງເພິ່ນບໍ່? ໂອ້ ຫາຄົນຫຼາຍເຕີບເດ້ເນາະ. ອາດຈະຫຼາຍຢູ່ ຍັງບໍ່ຮູ້ເດ້. ເພາະວ່າເປັນຍ້າຍຂຶ້ນເຮືອນນີ້ກໍຄັນໜ້ອຍຫຼາຍ ມັນກໍງຽບເຫງົາ ມັນກໍບໍ່ຄຶກບໍ່ຄື້ນປານໃດເດ້ພີ່ນ້ອງເອີຍ. ໂອ້ຍເນາະ ເອົາ ລໍຕິດຕາມນຳກັນເນາະ ທາງນ້ອງເພິ່ນມື້ຂຶ້ນເຮືອນ ທັງແມ່ແລະລູກນີ້ຊິແຕ່ງໂຕແຕ່ງກາຍແບບໃດ ຊິໃສ່ສິ້ນໄໝແບບໃດແຕ່ງໂຕເນາະ ຄືວ່າພາກັນກະກຽມຄວາມພ້ອມກໍ ໂອ້ ລະດັບໜຶ່ງຢູ່ເດ້. ຂີ້ຮ້າຍນະບ່າວ. ຮະ? ຂີ້ຮ້າຍ. ຮ້າຍ. ເອົາ ອັນນ່າ ມີແຕ່ວ່າຊ່ວງແລງພຸ້ນລະ ນັ້ນ ຄັນວ່ານ້າບ່າວມາ ດຽວຊິມາເບິ່ງນຳອີກເທື່ອໜຶ່ງເດີ. ໂດຍ. ໄປລະ ເອົາ ຢູ່ດີມີແຮງເນາະ. ສະບາຍດີເດີ. ໂອເຄ ມື້ອື່ນຜູກແຂນເນາະ. ໂດຍ. ເອົາ ໂອເຄ ໄປເນາະ. ເອົາ ຕາມນັ້ນແຫຼະພີ່ນ້ອງ ແຈ້ງທາງພໍ່ແມ່ພີ່ນ້ອງ FC ເຮົາ ປ້າລຸງເນາະ ມື້ອື່ນເປັນມື້ດີມື້ງາມ ຜູກແຂນຂຶ້ນເຮືອນໃໝ່ ທາງນ້ອງໃຈດີພ້ອມຄອບຄົວເດີພີ່ນ້ອງເດີເນາະ. ພີ່ນ້ອງເຮົາກໍຢາກຮ່ວມສະແດງຄວາມຍິນດີນຳ ຫຼືວ່າເປັນສິລິມົງຄົນກ່ຽວກັບທາງຄອບຄົວທາງນ້ອງເພິ່ນກໍຍິນດີເນາະພີ່ນ້ອງເນາະ. ຝາກມາຜູກຄໍຕໍ່ແຂນ ຍິນດີທາງນ້ອງໆເພິ່ນກະໄດ້ເນາະ ທາງໝູ່ຊຽງກະຍິນດີພີ່ນ້ອງເອີຍ. ໂຕເນາະ ມາເບິ່ງມຸມນີ້ກະນີ້ພີ່ນ້ອງເອີຍ ໂອ້ຍ ງາມໆ ພີ່ນ້ອງເນາະ ມຸມຂ້າງ. ບາດນີ້ເນາະ ວັນເວລາກະຊິໄດ້ລ່ຳລາພາຈາກອີກຄືເກົ່າຄືເດີມເດີ ບາດນີ້ພີ່ນ້ອງເນາະ ພຸ້ນລະຊິຫວນຕ່າວລົງໄປຢ້ຽມຢາມທາງນ້ອງອອຍກ່ອນບາດນີ້ເນາະ. ນ້ອງເພິ່ນກໍຜ່າຕັດອອກມາແຕ່ອັນນີ້ແລ້ວພີ່ນ້ອງ ລໍພັກຟື້ນຮ່າງກາຍວ່າຊັ້ນເນາະ. ສຽງກໍຮອດບໍ່ຄ່ອຍມີ ຕາມອັດສຽງມາກິນນີ້ພີ່ນ້ອງເນາະ. ໄປ ຈັ່ງໃດກໍຝາກພີ່ຝາກນ້ອງຕິດຕາມເບິ່ງໃນຊ່ອງຂອງທາງໝູ່ຊຽງຊ່ອງຫຼັກເດີພີ່ນ້ອງເດີເນາະ. ເອົາ ລາພີ່ລານ້ອງໄປກ່ອນພີ່ນ້ອງເນາະ. ອັນນີ້ກໍຕິດຕາມເບິ່ງນຳກັນອີກ ມື້ອື່ນມື້ດີມື້ງາມ ຫຼືວ່າຕອນແລງຊິມາຢ້ຽມມາຢາມເບິ່ງນຳກັນອີກຢູ່ເນາະພີ່ນ້ອງເນາະ. ໄປ ບາຍບາຍເດີພີ່ນ້ອງເດີ.